ສະບາຍດີທຸກຄົນເນາະ, ມື້ນີ້ມາຢູ່ກັບເຮົາຄືເກົ່າ ສອງພໍ່ລູກເນາະ ຈາກຊ່ອງໂຕບີແຟມິລີເນາະ. ບັນຍາກາດເຢັນໆເນາະຄັບ ຍາມແລງເລີຍຄັບ ເລີຍຊິມາເລົ່າປະສົບການນະຄັບ ປະສົບການທີ່ເຮົາຢູ່ປະເທດໄທເນາະຄັບ ການໃຊ້ຊີວິດຢູ່ເນາະ ວ່າເປັນຈັ່ງໃດເນາະ. ການໃຊ້ຊີວິດຢູ່ປະເທດໄທມັນກໍມີຂໍ້ດີ ແລະ ຂໍ້ເສຍເນາະ ໂດຍສະເພາະຄົນມີຄອບຄົວ ແລ້ວກະຄົນທີ່ໂສດເນາະ. ສ່ວນຄົນທີ່ໂສດນີ້ຈະໃຊ້ຊີວິດໃນໄທນີ້ ຂ້ອຍບອກເລີຍວ່າງ່າຍເນາະ ງ່າຍ ເພາະເຮົາໃຊ້ຊີວິດແບບສະບາຍໆເນາະ. ມີແບບເຮັດງານ ກິນເຂົ້າ ນອນ ແລ້ວກະບາງທີກະໄປກິນໝູກະທະບາງຄັ້ງຕໍ່ເດືອນເນາະ ແລ້ວກະເກັບເງິນໄວ້ສົ່ງເມືອບ້ານໃຫ້ເນາະ. ແລ້ວກະສ່ວນຄົນທີ່ມີຄອບຄົວນີ້ຈະ ໂດຍສະເພາະຄືຂ້ອຍມີລູກນ້ອຍນີ້ ຕ້ອງມີພາລະຫຼາຍ ຕ້ອງມີພາລະຫຼາຍ ເຊັ່ນວ່າຄ່ານົມລູກ ຄ່າເພີດ ຄ່າໂນ້ນຄ່ານີ້ ການໃຊ້ຈ່າຍ. ອັນນີ້ວ່າລູກບໍ່ທັນໃຫຍ່ ລູກໃຫຍ່ໜ້ອຍ ຈັກໜ້ອຍ ຈັກໜ້ອຍຄ່າລອກຄ່າຮຽນເນາະ ມັນກະມີຄ່າໃຊ້ຈ່າຍຫຼາຍນະ ວ່າຊັ້ນ. ແລ້ວກະມັນກໍມີຂໍ້ດີ ຂໍ້ດີຄືການເຮົາເຮັດງານເຮົາໄດ້ເງິນເນາະ ມາຢູ່ນີ້. ສ່ວນທີ່ວ່າຂໍ້ເສຍຄືການຢູ່ນີ້ຄືການກິນ ການໃຊ້ຊີວິດຢູ່ ການໃຊ້ເງິນໃຊ້ຈ່າຍມັນຈະໃຊ້ຫຼາຍເນາະ ມັນຈະຄ່າຄອງຊີບກະສູງຢູ່ ບໍ່ຄືບ້ານເຮົາ ບ້ານເຮົາກະຄ່າຄອງຊີບຫຼາຍຢູ່ ແຕ່ວ່າຫາກິນແບບວ່າ ຫາກິນຕາມປ່າຕາມດົງກໍໄດ້ ມີເຂົ້າກິນ. ສ່ວນທີ່ວ່າເຮົາຢູ່ປະເທດໄທ ເຮົາຈະບໍ່ມີເຂົ້ານະເນາະ ຄືຖ້າເຮົາບໍ່ໄດ້ເຮັດງານກໍຄືບໍ່ໄດ້ກິນ ບໍ່ມີເຂົ້າກິນແລ້ວນະ ວ່າຊັ້ນເນາະ. ສ່ວນທີ່ວ່າຢູ່ບ້ານເຮົານັ້ນ ຂໍ້ເສຍມັນຄືບໍ່ມີແນວເຮັດ ບໍ່ມີລາຍໄດ້. ຄືຂ້ອຍຢູ່ບ້ານນະ ເຮັດນາ ເຮັດນາ ນາກໍມີແຕ່ລະດູດຽວເນາະ ເຮັດນາ ເຮັດນາແລ້ວ ແລ້ວກະມັນກໍບໍ່ພໍຊິມີ ບໍ່ໄດ້ເຮັດນຳໝູ່ ກໍຢູ່ເຮືອນຢູ່ບ້ານນອນຢູ່ຊື່ ເບິ່ງງົວເບິ່ງຄວາຍ ລ້ຽງງົວຫັ້ນແຫຼະ ມັນບໍ່ມີລາຍໄດ້. ຖ້າເຮົາຊິຢູ່ແບບນັ້ນ ເຮົາມີຄອບມີຄົວມີລູກ ເຮົາຈະໃຊ້ ຄືວ່າ ຖ້າຊິຢູ່ແບບນັ້ນກໍຄືຊິລ້ຽງລູກຊິບໍ່ໃຫຍ່ນະ ຊິບໍ່ມີເງິນລ້ຽງລູກນະ. ແລ້ວກະຄັນເຮົາ ມັນ ບ້ານເຮົາມັນຫາຍາກ ຫາເງິນຍາກ ແລ້ວກໍບໍ່ຈັກຊິຫາ. ຄັນມາປະເທດເພິ່ນນີ້ກໍ ຂ້ອຍເລີຍຕັດສິນໃຈມາເຮັດງານຢູ່ໄທເນາະ ເລີຍພາຄອບຄົວມາຢູ່ນີ້ ເພື່ອຈະຫາເງິນໃຫ້ລູກ ແລ້ວກໍໃຊ້ຈ່າຍໃນຄອບຄົວເນາະ. ເຖິງມັນຊິບໍ່ຫຼາຍກໍພໍໄດ້ແບ່ງເບົາໄປເນາະ. ນີ້ລູກຂ້ອຍຍັງນ້ອຍນີ້ ເວລາວັນຢຸດກໍຢູ່ນຳລູກນຳ ເອົາລູກນີ້ ຢູ່ນຳລູກ ເຮົາພາລູກມາ ເຮົາກໍໄດ້ໃຊ້ຊີວິດຢູ່ກັບເຂົາ. ລູກມັນຊິດື້ໆ ຄລິບນີ້ກໍຊິມາເວົ້າສ່ຳນີ້ເນາະ. ບາຍບາຍທຸກຄົນ ຄລິບນີ້ກໍຈົບພຽງເທົ່ານີ້ເດີ້ ເວົ້າບໍ່ເກັ່ງນະຄັບ ບາຍບາຍ.